ໃນວັນທີ 23 ຕຸລາ 2025 ນີ້ ຢູ່ທີ່ຫ້ອງການບ້ານພູຄຳ ເມືອງບໍລິຄັນ ແຂວງບໍລິຄຳໄຊ ໄດ້ຈັດກອງປະຊຸມເຜີຍແຜ່ມະຕິກອງປະຊຸມໃຫຍ່ອົງຄະນະພັກແຂວງບໍລິຄຳໄຊ ສະໄໝທີ 8 ຂຶ້ນຢ່າງເປັນທາງການ, ໃຫ້ກຽດລົງເຜີຍແຜ່ ແລະ ພົບປະໂອ້ລົມຂອງທ່ານ ສົມໃຈ ແກ້ວສຸວັນ ກຳມະການພັກແຂວງ, ເລຂາຄະນະບໍລິຫານງານ, ມີບັນດາອຳນາດການປົກຄອງບ້ານ, ກຳລັງ ປກສ, ປກຊ, ຄູອາຈານ ຕະຫຼອດຮອດຫ້າຕຳແໜ່ງງານຂອງບ້ານເຂົ້າຮ່ວມ. ກອງປະຊຸມ ທ່ານເລຂາພັກເມືອງບໍລິຄັນ ໄດ້ໃຫ້ກຽດຂຶ້ນຜ່ານມະຕິເລກທີ 582/ຄບພຂ ລົງວັນທີ 2 ກັນຍາ 2025 ແລະ ມະຕິຕົກລົງເລກທີ 592/ຄປພຂປຊ ລົງວັນທີ 16 ກັນຍາ 2025 ວ່າດ້ວຍການແບ່ງຄວາມຮັບຜິດຊອບໃນຄະນະບໍລິຫານງານພັກແຂວງບໍລິຄຳໄຊ ສະໄໝທີ 8. ກອງປະຊຸມໄດ້ລົງປະຊາມະຕິເປັນເອກະພາບຮັບຮອງເອົາບັນດາເນື້ອໃນສຳຄັນດັ່ງນີ້ ເຮັດໃຫ້ແຂວງບໍລິຄຳໄຊສືບຕໍ່ມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບໜັກແໜ້ນ ແລະ ເປັນລະບຽບຮຽບຮ້ອຍ, ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ສູ້ຊົນພັດທະນາເສດຖະກິດໃຫ້ຂະຫຍາຍຕົວຕໍ່ເນື່ອງ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສຸມໃສ່ພັດທະນາການສຶກສາໃຫ້ເປັນຈຸດສຸມ, ປັບປຸງກົງຈັກບໍລິຫານລັດຂັ້ນທ້ອງຖິ່ນໃຫ້ມີຄວາມເຂັ້ມແຂງ ແລະ ປັບປຸງລະບົບການເມືອງຂັ້ນຮາກຖານ, ສ້າງພັກໃຫ້ປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ສືບຕໍ່ຫັນລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ແລະ ວຽກງານສາມສ້າງ, ເພີ່ມທະວີ, ເປີດກວ້າງການເຊື່ອມໂຍງ, ການພົວພັນຮ່ວມມືກັບສາກົນ ເພື່ອດຶງດູດການລົງທຶນ, ການຊ່ວຍເຫຼືອຈາກບັນດາປະເທດເພື່ອນມິດ ແລະ ສາກົນ ເຂົ້າໃນການພັດທະນາຕາມແນວທາງການປ່ຽນແປງໃໝ່ຂອງພັກໃຫ້ດີຂຶ້ນເລື້ອຍໆ.